ສະບາຍດີເນາະ ສະບາຍດີ. ໂອ້ ຕື່ນເລີຍ. ໂອ້ ກາບສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ. ມື້ນີ້ມາພົບກັບສາຄອນຄືເກົ່າ. ມື້ນີ້ສາຄອນກໍໄດ້ມາຫາສາວຕຸກຕາເນາະ ຫຼືວ່າມື້ນີ້ກໍຊິໄປຖ່າຍຄລິບສາວຕຸກຕາວ່າເຮັດກິນຫຍັງແດ່ ກິນແລງເນາະພໍ່ແມ່ພີ່ນ້ອງ. ແຕ່ບໍ່ຮູ້ວ່າລາວເຮັດກິນຫຍັງເນາະ ໄປເບິ່ງນຳກັນເລີຍເນາະ ໄປເລີຍເນາະ. ສະບາຍດີເນາະ ສະບາຍດີ. ໂອ້ ຕື່ນເລີຍ. ໂອ້ ຫາຍໜ້າຫາຍຕາດົນເລີຍເນາະພໍ່ແມ່ພີ່ນ້ອງ. ຫຼາຍຄລິບແລ້ວບໍ່ໄດ້ຖ່າຍລາວ. ລາວກໍວ່າລາວເມືອດັກຈຶງເນາະ. ແລ້ວບໍ່ເສຍຫຍ້າກາເຟ? ແລ້ວ ແລ້ວ. ກິນເຂົ້າ. ເຮັດກິນຫຍັງ? ໝາກສະເຫວີ ແກງກັບ ແກງກັບຊີ້ນ. ອໍ ເຮັດຄືຢາກຊຶມເສົ້າເນາະ ແບບບໍ່ຢາກແນມກ້ອງເນາະພີ່ນ້ອງ. ແນມກ້ອງຫັ້ນຕິ ຄົນບັກງາມໆເນາະ. ບໍ່ມີໝູ່ເຮົານາ. ໂອ້ ນີ້ແຫຼະ ມື້ວານນີ້ຊິຖ່າຍຢູ່ເນາະ ເພາະວ່າລາວກະໜຶ້ງເຂົ້າເຮັດກິນແລ້ວແຫຼະ ກິນຈົນກິນເຂົ້າແລ້ວແຫຼະ. ບໍ່ແມ່ນມື້ວານບໍ່ ເຈົ້າມາແຕ່ດັກຈຶງຫັ້ນ? ແມ່ນ ມື້ວານນີ້ແຫຼະ ຮອດ 1 ໂມງຍັງ. ວ້າ ເມືອກັບນ້ອງຊາຍເນາະ. ສະຖານະກໍຄືໂສດຄືເກົ່ານະ ເພິ່ນວ່າ. ໃສ ແນວກິນນະ ເບິ່ງແດ່ ເບິ່ງຫັ້ນ. ໂອ້ ເບິ່ງກໍໄດ້ດອກ. ເຈີ ຢູ່ຜູ້ດຽວແລ້ວຢາກອາຍເນາະ ຢາກເຂີນກ້ອງນີ້ ເພາະວ່າມື້ນີ້ກໍໄດ້ຖ່າຍລາວຜູ້ດຽວເນາະພີ່ນ້ອງ ແບບວ່າໝູ່ລາວກໍຢູ່ດັກຈຶງຫັ້ນແຫຼະ ສອງຄົນຜູ້ຖ່າຍຄລິບຫວ່າງຫຼັງຫັ້ນ ບໍ່ໄດ້ມາເລີຍເນາະ. ແມ່ນຢູ່ດັກຈຶງເນາະ ບ້ານ. ວັນນີ້ກະມາຖ່າຍລາວນີ້ແຫຼະ ຫາກຜູ້ບ່າວທາງຝັ່ງໄທ ຫຼືວ່າຝັ່ງລາວນີ້ສົນໃຈຕິດຕໍ່ໄດ້ເນາະ ຫຼືວ່າສະຖານະລາວໂສດເນາະ ຄົນກະຄືເຫັນແຫຼະເນາະ ງາມ ຂາວຈົບ ຈຸມັນນີ້ ໂອ້ ນີ້ກະ ບອກເບິ່ງເຮັດກິນຫຍັງນີ້ ຊິແກງກັບອີ່ຫຍັງນີ້? ແກງກັບຊີ້ນ. ເອົາ ຊີ້ນແມ່ນເອົາມາແຕ່ ແຕ່ບ້ານ ແຕ່ດັກຈຶງບໍ່? ແມ່ນ. ໂອ້ ຂອງຝາກຂອງຕ້ອນພີ່ນ້ອງເພິ່ນເນາະ. ປ້າ ເບິ່ງເລີຍເນາະ ມາເບິ່ງວ່າລາວເຮັດຫຍັງນະ. ໂອ້ ແມ່ນລາວຕົ້ມຊີ້ນເນາະ ຊີ້ນແຫ້ງມາແຕ່ດັກຈຶງເນາະພີ່ນ້ອງ. ນີ້ກໍລາວຊິຜັກໝາກເວີ ຜັກໝາກເວີເພື່ອແກງກັບຊີ້ນນີ້ແຫຼະ. ມື້ນີ້ໄປໃສມື້ນີ້? ບໍ່ໄດ້ໄປໃສ. ໂອ້ ນອນ ນອນ ນອນພັກຜ່ອນ. ໂອ້ ຊິແມ່ນ ບໍ່ແມ່ນວ່າລາວຂີ້ຄ້ານເນາະ ເພາະວ່າລາວເມື່ອຍເນາະ ມາແຕ່ດັກຈຶງ ເພາະວ່າລາວເສຍຫຍ້າຢູ່ດັກຈຶງພຸ້ນ. ພໍ່ແມ່ຈະໄປໃສ? ພໍ່ໄປນາ ແມ່ໄປມາແຕ່ດັກຈຶງ. ໂອ້ ນີ້ແຫຼະພີ່ນ້ອງ ເຮືອນຊານບ້ານຊ່ອງລາວຢູ່ກະປະມານນີ້ແຫຼະ ເວົ້າຫຍັງບໍ່ໄດ້ ລູກສາວຄົນດຽວເດີ ຫາກຜູ້ໃດໄດ້ກະຄືວ່າແຫຼະເນາະ. ມື້ນີ້ກະໄດ້ໂອກາດແລ້ວເນາະ ມາຖ່າຍສາວຕຸກຕາ. ມື້ນີ້ໜຶ້ງເຂົ້າໜຶ້ງແລ້ວເນາະ ແລ້ວ ຍັງແຕ່ເຮັດກິນພໍ່ແມ່ພີ່ນ້ອງ. ເຮັດກິນແນວດຽວບໍ່ ຫຼືວ່າບໍ່ໄດ້ເຮັດແຈ່ວຫຍັງບໍ່? ກະວ່າຊິໄປເອົາໜໍ່ໄມ້ອີກ ສະຫຼາດ ຊິເອົາໜໍ່ໄມ້ອີກ. ແບບວ່າລວກແກງບໍ່ ຫຼືວ່າເຮັດແຈ່ວ? ເຮັດແຈ່ວເອົາ. ໂອ້ ປາແຍງເກີດ. ກໍຖືວ່າດຸເນາະພໍ່ແມ່ພີ່ນ້ອງ. ມື້ວານກໍເຈົ້າກໍມາເຮັດກິນ? ແມ່ນ. ເຮັດກິນຫຍັງມື້ວານ? ແກງເຫັດ ເຫັດຂາວ. ແຕ່ດັກຈຶງກັນບໍ່? ບໍ່ ຈັກໄປ ປໃສ ພໍ່ຂ້ອຍມາ. ໂອ້ ແລ້ວເນາະທຸກຄົນ ແຕ່ວ່າຖ້າລາວບໍ່ມາກໍບໍ່ມີຄລິບລົງເນາະ ໃຫ້ພໍ່ແມ່ພີ່ນ້ອງມາເບິ່ງ. ຖ້າຫາກວ່າຜູ້ໃດເບິ່ງກໍຝາກກົດໄລກົດຕິດຕາມແດ່ເນາະ ຊ່ອງຢູທູບສາຄອນມັກມ່ວນແຊນແນວແຫຼະ. ກັນໃນນີ້ແຫຼະທຸກຄົນ ຖ່າຍວ່າຈະເປັນຖ່າຍຜູ້ສາວໃນບ້ານ ແລ້ວກະຖ່າຍຄົນໃນບ້ານເນາະ ແຕ່ວ່າຖານະບໍ່ຄ່ອຍມີປານໃດກະຖ່າຍ. ຖ້າຫາກວ່າຊິສວຍຫຼາຍກະບໍ່ຫຼາຍດອກເນາະ ເພາະວ່າເຈົ້າຂອງກະບໍ່ທັນໄດ້ຜ່ານເນາະ ຊ່ອງອີ່ຫຍັງ. ຖ້າຜ່ານກະແມ່ນພໍ່ແມ່ພີ່ນ້ອງຫັ້ນແຫຼະ ອີງຕາມວ່າຊິຕິດຕາມຫຼືບໍ່. ມື້ນັ້ນອັນລາວໜຶ້ງເຂົ້າ ຫຼືວ່າເຮັດກິນໜໍ່ໄມ້ກະຢູ່ເຕົານີ້ເນາະ ແລ້ວກະຂຶ້ນມາຍ້າຍຢູ່ເຕົາເທິງອີກ. ຄວັນ ຢ່າງກະບໍ່ມີຟືນ. ໂອ້ ຍັງບໍ່ມີຟືນ ຈຶ່ງບໍ່ດັງໃສ່ເຕົາໂຕນີ້ເນາະ. ຝົນຕົກນີ້. ອາຍຸຈັກປີລະ ອາຍຸ? ອາຍຸ 19 ປີ. ໂອ້ ແຕ່ວ່າມີຄົນເວົ້າຄົນຄຸຍແລ້ວບໍ່ນີ້? ບໍ່ມີ. ບໍ່ທັນມີເນາະ. ອໍ ເພາະວ່າຄລິບລາວກະມີຄົນເບິ່ງຫຼາຍເນາະພີ່ນ້ອງ ເພາະວ່າຄົນໂສດແຫຼະ ເຂົາກະເບິ່ງຫຼາຍຫັ້ນແຫຼະ. ຊິແລ້ວແລ້ວບໍ່ນີ້ ຜັກ? ຊິແລ້ວແລ້ວ ຍັງໝາກສຸດທ້າຍແລ້ວ. ລູກສາວດຽວພີ່ນ້ອງ. ຜູ້ຊາຍນີ້ແມ່ນສາມຄົນພຸ້ນເນາະ ເປັນທະຫານສອງ ແລະ ເຫຼືອລາວຜູ້ດຽວ ຜູ້ຍິງ. ມາແບບບໍ່ໃຫ້ສົ່ງບໍ່ໃຫ້ສຽງ. ມາປຸບເປີດຄລິບປັບເລີຍເນາະ. ແມ່ນ ເພາະວ່າສອງສາມມື້ແລ້ວບໍ່ໄດ້ລົງຄລິບເນາະ ພໍ່ແມ່ພີ່ນ້ອງ. ນີ້ຊິລົງໃຫ້ເບິ່ງເນາະ ວ່າສາວຕຸກຕາ. ໃສ່ຫຼາຍແຊບຫຼາຍເນາະ. ໃສ່ເຄິ່ງເລີຍ. ກໍໃສ່ແປ້ງນົວ ແລ້ວກໍໃສ່ປາແດກອີກເນາະ. ຖ້າຈັກນາທີຊິສຸກນີ້? ປະມານ 5 ນາທີ. ໂອ້ ປະມານ 5 ນາທີເນາະ. ສະແດງວ່າລາວເຄີຍເຮັດກິນຫຼາຍເທື່ອແລ້ວຈຶ່ງຮູ້. ຢ່າງໜ້ອຍກໍ 5 ນາທີນະສຸກ. ເອົາ ນີ້ແຫຼະເນາະ ທີ່ວ່າລາວເຮັດກິນ ຫາກະແລ້ວ ເປີດໃຫ້ເບິ່ງເນາະ ພໍ່ແມ່ພີ່ນ້ອງ. ນີ້ແຫຼະ ແກງໝາກເວີໃສ່ຊີ້ນແຫ້ງເນາະພີ່ນ້ອງ. ຊີ້ນກໍແມ່ນຊີ້ນຄວາຍເນາະພີ່ນ້ອງ ລາວເຮັດ. ເອົາ ຄລິບສາວຕຸກຕາກໍຊິຈົບສ່ຳນີ້ເດີ. ຜູ້ໃດຝາກກໍ ວ່າຜູ້ໃດມັກກໍ ຜູ້ໃດເບິ່ງແລ້ວກໍຖືກອົກຖືກໃຈ ກໍຝາກກົດໄລ ກົດແຊ ກົດຕິດຕາມແດ່ເນາະ. ເຖິງວ່າຄລິບຊິບໍ່ມີຫຍັງຫຼາຍ ກໍຊິປະມານນີ້ເນາະພີ່ນ້ອງ. ສາວຕຸກຕາລາວເຮັດກິນມື້ນີ້ ລາວໜຶ່ງລາວກໍມາແຕ່ດາກຈຶງແດ່ ມື້ວານນີ້ ກໍເລີຍມາຖ່າຍລາວມື້ນີ້. ຝາກກົດໄລແດ່ເນາະ ກົດຕິດຕາມແດ່ເດີ. ບາຍບາຍ.